ສະບາຍດີທ່ານຜູ້ຊົມ ພີ່ນ້ອງເອີຍ. ຄລິບນີ້ກໍເປັນຄລິບທີ່ຄຳນ້ອຍປອກຄອກມາແລ້ວ ພີ່ນ້ອງເອີຍ. ມັນກາຍໄປເມື່ອກີ້ ພີ່ນ້ອງເອີຍ ໄປໃສກໍບໍ່ລອດລະ ພີ່ນ້ອງເອີຍ. ໄປເບິ່ງໂທລະສັບດູຊິຍັງຄ້າງບໍ່ ພີ່ນ້ອງເອີຍ. ອຶກອັກ ອຶກອັກມາແຕ່ພຸ້ນແຫຼະ ພີ່ນ້ອງເອີຍ. ໄຟເກັບແສງເອົາໄປກໍບໍ່ເອົາມາ ພີ່ນ້ອງເອີຍ. ໂອ້ ຕາຍ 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 ຕາຍ. ເບິ່ງ ໄປສືບຖາມກ່ອນ ພີ່ນ້ອງເອີຍ. ພຸ້ນ ຈົມມະລຸຍະຍະ ມະລຸຍະຍະ. ຄັກດີ ພີ່ນ້ອງ ເຂົາເຈົ້າຮູ້ຈຸດຢືນຂອງເຈົ້າ ຄິດວ່ານີ້ກໍເປັນບ້ານໜຶ່ງຂອງເຂົາຫັ້ນນະເນາະ. ຢູ່ລຸ່ມມັນຊິແມ່ນນ້ອງຈອມເອົາອັນສະເປໄປເຕັມຫ້ອງນ້ຳໝົດເລີຍ. ເອີຍ ພໍແລ້ວ. ເອີຍ ຄິວກຸບເລີຍພີ່ນ້ອງ ຄິວເຫຼົ້າ. ປ້າ ພໍ່ ສະບາຍດີ ສະບາຍດີ. ພໍ່ ສະບາຍດີ ພໍ່ເດີ. ໄປໃສລະ? ເອີ ພໍ່ປ່ຽນເອົາໂທລະສັບນັ້ນແຫຼະ. ເອີ ໂທລະສັບນີ້ຍັງ ອ້າວ ເອີ ເປມາຢູ່ເນາະ. ເອີ ດີແລ້ວ ຢ່າໄປຖິ້ມເດີ. ໂອ້ ຊ່າງເຮັດໄດ໋ພີ່ນ້ອງເອີຍ ມື້ນີ້ມາຕັດຕໍ່ນີ້ ສັກກັບເຂົາຢູ່ຫວາ? ເອີ ພໍຕັດໃຫ້ພໍ່ມັນບໍ່ລຸກຫັ້ນນະ. ເອີຍ ບໍ່ເຂົ້າແລ້ວດຽວນີ້ ຫັກເຂົ້າແນ່ພໍ່. ດີແຕ່ບໍ່ເສຍເນາະ. ນີ້ແຊ່ໝົດ. ເບິ່ງ ອີ່ພໍ່ໄປຊື້ນີ້ໃຫ້ຕື່ມກ່ອນ ຊື້ໃສ່ຊາກໃຫ້ກ່ອນ. ອີ່ພໍ່ໄປຊື້ເອົາເດີ. ຈະເອົາຊາກໄປໃສ່. ກິນນະອີກແລ້ວ ກິນແຕ່ເຫຼົ້າອີກແລ້ວ. ອ້າວ ລູກກິນນັ້ນຈະນີ້ແຫຼະ. ມີດເອົາໄວ້ຫັ້ນ ມື້ນີ້ກະບາດຫັ້ນນະ. ມີດ. ເອີ ບໍ່ຢ້ານເນີ. ອ້າວ ກໍຢ້ານແມ່ນເພາະປະລູກ. ໂອ້ຍ ໄປທາງໃດມາເນຍ? ລູກໄປຫ້ວຍຫ້າງ ຫ້ວຍຫ້ອຍ ໄດ້ໝູແຕ່ສາມໂຕຫັ້ນນະ. ໄດ້ໝູສາມໂຕ. ເບິ່ງໃສ່ ເອົາມາໃຫ້ພໍ່ໄດ້ບໍ່? ເຂົາໄປຍອດ ເຂົາໄປບ້ານລຸ່ມຫັ້ນນະ ບ້ານລຸ່ມຢູ່ບ້ານນາກອງຫັ້ນນະ. ເອີ ບ່າວຍອດມາຫັ້ນ. ເອີ ລູກໄປ ຈ້າ ລູກຍ່າງທີ່ພຸ້ນ ຫຼືຍ່າງທີ່ພີ້ມາ? ນີ້ ລູກມານີ້ ລູກຂ້າມໄປຫ້ວຍຫ້າງພຸ້ນ. ເອີ ໄປເຫັນອັນ ເຫັນຜູ້ໃດຢູ່ພຸ້ນນະ? ບໍ່ ລູກໄປອັນຫ້ວຍຫ້າງ ເຈີອີ່ພໍ່ນອນຢູ່ຫັ້ນ. ເຈີພໍ່ ພໍ່ຫຍັງ? ພໍ່ບຸນນຳຫັ້ນແຫຼະ. ວ່າໄປ ຊອກພໍ່ ຊອກພໍ່ລະ ພໍ່ວ່າ ກະຢ່າແລ້ວ. ເອົ້າ ແລ້ວເວົ້າຄວາມຈິງ ໄປແລ້ວເຫັນເຂົາບຸນຫຼອດໄດ້ບໍ່? ອີບຸນຫຼອດນະຢູ່ໃສ? ບຸນຫຼອດ ອີຄິງກໍຢູ່ຫັ້ນນະ ຢູ່ຫັ້ນໝົດຫັ້ນນະ. ຢູ່ຫ້ວຍໃດ? ຢູ່ອັນແປະຫ້ວຍຫ້າງຫັ້ນນະ ບໍ່ແມ່ນຫ້ວຍຫ້າງ ແປະຫ້ວຍຢູ່ພຸ້ນແຫຼະ ເຫັນໝົດ. ມີຜູ້ໃດແດ່ຢູ່ຫັ້ນນະ? ໄດ້ຄຳນ້ອຍ ໄດ້ເປັນຫຍັງກໍຢູ່ຫັ້ນໝົດ. ພໍ່ບຸນນຳກໍເຮັດຢູ່ຫັ້ນ. ເອີ ພໍ່ບຸນນຳກໍຢູ່ຫັ້ນ ບໍ່ໄປຫຍັງກໍຢູ່ຫັ້ນ. ເນີ ກິນເຂົ້າລະລາຍ. ເອີ ຢູ່ປ່າພຸ້ນນະ ພໍ່ບຸນນຳນະ. ເອີ ເປັນພໍ່ຢູ່ຫັ້ນແຫຼະ. ເອີ ພໍ່ບຸນນຳ ແມ່ນົກ ພໍ່ບຸນນຳ ສາມ ຢູ່ປ່າພຸ້ນໝົດ. ເອີ ຢູ່ປ່າໝົດ. ໂອ້ຍ ຕາຍ ບໍ່ໄດ້ເລື່ອງໄດ້ລາຍແລ້ວ ແນວນີ້ນະ. ຊິຖາມວ່າເຂົາເຈົ້າຢູ່ໃສ ຊິພາໄປບໍ່ເກີດແລ້ວນີ້ນະ. ພໍ່ບຸນນຳ ຢູ່ປ່າຊະ ຝົນຕົກບໍ່ໜາວເນີ? ໜາວກໍ ໜາວເນີ. ເອີ ໜາວ ລູກ ຝົນຕົກພີ່ນ້ອງ ງຶດເລີຍ. ປ້າ ສອງມື້ນີ້ຝົນຕົກໜັກຂະໜາດເລີຍ ແມ່ພີ່ນ້ອງ. ໜັກຫັ້ນແຫຼະ ຝົນຕົກ ຝົນຕົກເລີຍວ່າໜາວ ໜາວ ບໍ່ເຄີຍຮູ້ເຄີຍເຫັນຝົນຕົກເດືອນ 12 ພີ່ນ້ອງເອີຍ. ໜາວ ໜາວເນີ. ເອີ ໜາວ. ໂອ້ ໄປຊະນີຈ່ອຍແຫຼະ ສົງໄສຊິຂາດອາຫານຫຼາຍແລ້ວ. ອໍ ເຂົານັ້ນບໍ່ ເຂົາອັນເຫັນອີຢົງບໍ່? ເຫັນບັກຢົງກໍຢູ່ຫັ້ນ. ຢູ່ນຳຜູ້ໃດບັກຢົງ? ບັກຢົງກໍຢູ່ອັນພໍ່ບຸນນຳຫັ້ນແຫຼະ. ວ່າໄປ ໂອ້ຍ ຄຳນ້ອຍເອີຍ ບັກຢົງກັບອັນ ບັກຢົງຢູ່ນຳບ່າວບຸນນຳວ່າຊັ້ນ. ຈັ່ງວ່າ ອ້າວ ພໍ່ບຸນນຳກໍເລີຍຢູ່ບ້ານພີ້ ຊິໄດ້ໄປປ່າໃສ? ຢູ່ບຸນນຳ. ເອີ ກໍເລີຍຢູ່ບ້ານພີ້. ເອີ ຄຳນ້ອຍກໍວ່າ ຄຳນ້ອຍ ແລ້ວ ແຕ່ວ່າຢູ່ພຸ້ນກໍເຫັນພໍ່ບຸນນຳນະ. ເອີ ເຫັນໝົດ ຢູ່ປ່ານະ. ເອີ ຢູ່ນຳບັກຢົງຫັ້ນ. ເອີ ຢູ່ບັກຢົງ. ອະແຫຼະ ບັກຢົງ. ເອ ມັນ ບັກຢົງກັບພໍ່ແມ່ ແມ່ນົກ ນົກ ເຫັນແລ້ວ ຢູ່ປ່າແທ້ໆ. ເອີ ປ່າແທ້ໆ. ເພາະວ່າຄຳນ້ອຍຢູ່ປ່າພຸ້ນ. ເຂົາເກີດຢູ່ພຸ້ນແຫຼະ. ແມ່ ພໍ່ຫັ້ນແຫຼະ ເກີດຢູ່ພຸ້ນແລ້ວ ຄຳນ້ອຍມາແລ້ວ ເຂົາເວົ້າ ໄອ້ຄິງ ຈັ່ງວ່າເຂົາຢູ່ອັນປຸ້ນ. ໄອ້ຄິງເຂົາມາໝູ່ ເຂົາໄປຂາຍຢູ່ບ້ານນາກອງເນຍ. ເຂົາມາມື້ໃດ? ມາແຕ່ປີກາຍຫັ້ນແຫຼະ. ປີກາຍນີ້. ເອີ ມາແຕ່ດົນກໍດອກ. ມາແຕ່ດົນ ແຕ່ປາຍ ແຕ່ປີຫັ້ນແຫຼະ. ເອົາອັນນັ້ນເດີ ເອົາຜ້າທາງອ້ອມນີ້ເດີ. ເອີ ລູກ ທາງອີພໍ່ ເອົາ ເປັນແກ້ຜົນ ແທ້ ຕົວເອງໄປປະດົນ. ວ່າ ເບິ່ງກ່ອນ. ຖ້າແລ້ວອີພໍ່ຊິໄປອອກຕະຫຼາດມາຊື້ຂອງກິນມາສູ່ກິນ. ທຸກທາງໄປ ທາງໄປ ເອົາພຸ້ນໆເລີຍ. ບໍ່ ທາງແຕ່ອ້ອມເຮືອນ ອະນາໄມເຮືອນນີ້ ເບິ່ງຊິພາອະນາໄມເຮືອນດີໆ ຕອນນັ້ນເປັນຕາອອກກໍຊິອອກກ່ອນ. ດີໃຈ ທາງໄປ ຢ່າງໜ້ອຍກໍເຫັນມາຮອມມາເຮືອນ ພີ່ນ້ອງເອີຍ. ຊີ້ແຫຼະ ໂອ້ ຍັງຈື່ເນາະ ທາງມາເຮືອນເນາະ. ເອີຍ ຈື່ພ້ອມຕິ ຈື່ຂະໜາດເນາະ. ເອີ ແລ້ວບັກໄອ້ຄິງເຂົາໄປບ້ານລຸ່ມ ພໍ່ກໍໄປລຸ່ມ ກໍລູກເຫັນເບິດ ເບິດ. ເອີ ໂອ້ຍ ເປັນຫ່ວງເດັກນ້ອຍ ພີ່ນ້ອງເອີຍ ໜາວແທ້ເອົາວ່າ. ໜາວແທ້ ຢ່າມັນ ເອີຍ ເປີດໂທເນາະ ກິນເຫຼົ້າ ພີ່ນ້ອງເອີຍ ປາດ ມົວຊິຫາຍແລ້ວເຕີມ ມົວຊິຈືດແລ້ວເຕີມນະ ພີ່ນ້ອງເອີຍ ໃສ່ເຕີມນະນີ້ນະ. ວ່າແລ້ວ ເອີ ເອີ ຂໍ ຢ່າ ເຫັນພໍ່ບຸນນຳຢູ່ນຳບັກຍົງພຸ້ນ. ເອີ ແລ້ວພໍ່ບຸນນຳພາອັນບັກຍົງໄປການປູບໍ່? ໄດ້ປູນີ້ 30 ໂຕ. 30 ໂຕ. ຂາຍ ເອີ ຂາຍຢູ່ພໍ່ອັນ ພໍ່ຫັ້ນ ພໍ່ອັນ ພໍ່ບຸນນຳ. ກິນເບິດ ຄຳນ້ອຍລະກິນເບິດສົດແຫຼະ. ໂອ້ຍ ຢ່າກິນຫຼາຍເດີເຫຼົ້າເດີ ກິນແລ້ວກະໜ້ອຍໜຶ່ງພໍ ແລ້ວກະໄປກິນເຂົ້າພຸ້ນ ອີພໍ່ຊິໄປອອກຕະຫຼາດໃຫ້ເດີ. ເຈົ້າ. ຢາກກິນຫຍັງ? ຢາກກິນຊີ້ນໝູບໍ່? ເອີ ລູກກໍຢາກກິນຊີ້ນໝູ. ປາດຸກເດ້? ຊີ້ນໄກ່ ປາດຸກ ເອົາເງິນ. ເອີຍ ລູກຢາກໄດ້ເງິນນະ. ເງິນເອົາໄວ້ເຮັດຫຍັງ? ເອີ ເອົາ ຢາກໄດ້ເງິນກໍໃຊ້ເທົ່ານັ້ນ. ຊື້ໃສ່ຊາກນະ. ໃສ່ຊາກ. ຄັນໃສ່ຊາກແລ້ວ ອັນນັ້ນທາງນີ້ອ້ອມນີ້ກ່ອນ ທາງນີ້ອ້ອມກ້ຽງໝົດກ່ອນ ກ້ຽງໝົດແລ້ວກໍຊິໄປຊື້ໃຫ້ເດີ. ຂອບໃຈພໍ່ເດີ. ເອີ ເອີ ແນວນັ້ນ ໂອ້ ເອີ ສະບາຍດີຄັບ. ເອີ ນັ້ນທີ່ບໍ່ໜາວແລ້ວ ມີຜ້າຫົ່ມເນາະ. ເລກອອກຫຍັງ ບອກເລກອ້າຍບຸນນຳແດ່ດູ. ອ້າວ ຄຳນ້ອຍກໍບໍ່ອອກເລກ ບໍ່ມີ ນັ້ນພໍ່ບຸນນຳຕິອອກເລກຢູ່ໃສວະ? ຈາກ ເລກກໍເລກກໍເບິ່ງ ເອີ ເລກເບິ່ງ ຄຳນ້ອຍກໍບໍ່ຮູ້ແລ້ວ ຄຳນ້ອຍນະກະ ເດັກກໍເປັນຫຍັງ ຄຳນ້ອຍກໍບໍ່ວ່າແຫຼະ. ນີ້ ເອີ ພີ່ນ້ອງເອີຍ ເດັກກໍບໍ່ວ່າແຫຼະ. ດີໃຈເດີ ຢ່າງໜ້ອຍກໍກັບມາຮອດມາເຖິງ ຊີ້ແຫຼະ ພີ່ນ້ອງເອີຍ. ອ້າວ ຂອບໃຈເດີອີພໍ່. ມື້ນັ້ນໄປແລ້ວບໍ່ບອກອີພໍ່ ອີພໍ່ມາເບິ່ງບໍ່ເຫັນ. ໂທດເດີ ຄັບ ໄດ້ ໄດ້ ອາຢາຫາມັນໂດນ ຢາຫາມັນອີກ. ໂອ້ຍ ພີ່ເສກຂ້ອຍນີ້ນະເນາະ ພີ່ເສກໂລໂຊ ຕ້ອງເລື່ອງ. ອ້າຍຄຳນ້ອຍ ຮູ້ບໍ່ ອ້າຍຄຳນ້ອຍຄືດາລາໄທກໍ? ຄັນແຕ່ງຕົວດີໆນະ ຄືພີ່ເສກໂລໂຊກໍ ຊົງຜົມນະ ອີຫຍັງຕ່າງຄືໝົດເດ້ ແຕ່ວ່າຄຳນ້ອຍຕິດເຫຼົ້າໂພດ ບໍ່ຄືແລ້ວດຽວນີ້ນະ. ເອີ ບໍ່ ກໍຫາກຄືໄດ້ ຄືໄດ້ ຄືໄດ້ ຄືໄດ້ເບິດນະ ເດ້. ໂອ້ຍ ຊີວິດເອີຍເນາະ ເຮັດຈັ່ງໃດເຮີເວີຍ. ເອີ ອີພໍ່ຊື້ເອົາຂອງກິນນັ້ນ ອີພໍ່ໄປຊື້ເອົາຂອງກິນ ລູກກໍຈະວ່າຢາກກິນນັ້ນນະ. ດຽວຈະອອກໄປ. ລູກກໍຢາກກິນ ອັນ ຢາກກິນຊີ້ນ. ເອີ ລູກຢາກກິນຊີ້ນ ແລ້ວຊີ້ນ ແລ້ວກໍເອົາຕົວໜັງຫັ້ນ ແລ້ວກໍເອົາໃສ່ໂທລະສັບກໍໄດ້ແລ້ວ ກໍມັນບໍ່ອອກເທື່ອ ດຽວອີພໍ່ຕັດຮູບກັນກ່ອນ. ແລ້ວເອົາຕົວເມືອຫັ້ນ ແລ້ວກໍເຊີຫັ້ນນະ. ເອົາເຊີຫັ້ນແລ້ວກໍ ໂອເຄ ເຂົ້າໃຈລະ. ອ້າວ ຂອບໃຈ. ມີແຕ່ອັນນັ້ນເດີ ມາໄດ້ແລ້ວ ທາງລຸ່ມນີ້ເດີ ອະນາໄມໝົດເດີ ບໍ່ຜ່ອນຫົກເດີ ອ້ອມເຮືອນນີ້ເລີຍເດີ. ອ້ອມເຮືອນນີ້ ອ້ອມເຮືອນນີ້ນີ້ ແລ້ວອີ່ພໍ່ຊິຕໍ່ນ້ຳມາເຮັດບ່ອນອາບນີ້ໃຫ້ເດີ. ເຮັດບ່ອນອາບນີ້ ຍາມໜາວນີ້ເບິ່ງ ຊົງອັນບໍ່ປ່ຽນຈັກເທື່ອ ຊົງນີ້ນະ. ລູກກໍບໍ່ໄດ້ຊັກ ບໍ່ໄດ້ຊັກ ບໍ່ໄດ້ ເຄື່ອງຫັ້ນບັກຫຼາຍ ອີ່ພໍ່ເອົາມາແຕ່ໄທເດີ. ມາແຕ່ໄທ ອີ່ພໍ່ຢູ່ປະເທດໄທເນາະ. ໄປມາແລ້ວ ໄປແລ້ວມາແລ້ວ. ຄຳນ້ອຍຢູ່ນີ້ນະ. ລາວວ່າໃຫ້ຄຳນ້ອຍຫັ້ນ ອີ່ພໍ່ໄປຂາຍໝູຫັ້ນນະ ສາມໂຕ ເຈັດໂຕ ແປດໂຕ ແລ້ວກໍຊີ້ນຫັ້ນນະ. ຊີ້ນ ຈັ່ງຊັ້ນເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ໄປອອກຕະຫຼາດໃຫ້ເຈົ້ານາຍກ່ອນ ເຈົ້ານາຍມາຢາມແລ້ວບັດນີ້. ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ. ສາທຸ ບາຍບາຍ. ຄຳນ້ອຍເອີຍ. ແຫຼະບ່ອນ.